ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບເຂົ້າສູ່ລາຍການຂ່າວມາດຖານ ກັບຂ້າພະເຈົ້າ ລິນດາວັນ ມາໄລແສນ ຮັບໜ້າທີ່ເປັນພິທີກອນ ແລະ ລາຍງານຂ່າວໃນມື້ນີ້. ມື້ນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວພາກສະໜາມ ແນວຄິດຍຸກໃໝ່ ເສດຖະກິດກ້າວໄກ. ສະບາຍດີທ່ານຜູ້ຊົມ, ໃນຍຸກເສດຖະກິດທີ່ເຕັມໄປດ້ວຍຄວາມທ້າທາຍ, ການປະຄອງທຸລະກິດໃຫ້ຢູ່ລອດຖືວ່າເປັນບັນຫາທີ່ສຳຄັນຫຼາຍ. ຂ້າພະເຈົ້າ ຕະວົງ ແສງເດືອນ ພ້ອມດ້ວຍທີມງານມາດຖານ ຈະພາທ່ານຜູ້ຊົມມາຮູ້ຈັກທ້ອງຖິ່ນທ່ານໜຶ່ງ ຜູ້ທີ່ສາມາດຜ່ານຜ່າອຸປະສັກ ແລະ ສາມາດສ້າງທຸລະກິດຂອງຕົນໃຫ້ປະສົບຜົນສຳເລັດ. ເຊິ່ງລາຍລະອຽດຈະເປັນຢ່າງໃດນັ້ນ ສາມາດຕິດຕາມຮັບຊົມໄປພ້ອມໆກັນ. ສະບາຍດີ, ຂ້າພະເຈົ້າເອງຊື່ນາງ ສິລິວັນ ມານີວົງ, ຊື່ຫຼິ້ນຊື່ຢູໂຣ, ເປັນເຈົ້າຂອງຮ້ານຂາຍປະເພດເຄື່ອງທີ່ນອນ, ຊຸດຜ້າຫົ່ມ ອີ່ຫຍັງຕ່າງໆ. ຈຸດເລີ່ມຕົ້ນໃນການເຮັດທຸລະກິດນີ້ເກີດຈາກຫຍັງ? ຈຸດເລີ່ມຕົ້ນຂອງການເຮັດທຸລະກິດກໍຄື ເລີ່ມແລກກໍຄືຕັ້ງແຕ່ສະໄໝຮຽນເນາະ, ເປັນຄົນທີ່ມັກຄ້າຂາຍອອນລາຍຢູ່ແລ້ວ, ແບບບໍ່ມັກເຮັດວຽກປະຈຳຫັ້ນນະ, ແຕ່ສະໄໝຮຽນປີ 2 ກໍຄືເລີ່ມຂາຍອອນລາຍມາເລີຍ, ຂາຍນັ້ນຂາຍນີ້, ຂາຍຄຣີມ, ຂາຍເຄື່ອງໃຊ້ອີ່ຫຍັງຕ່າງໆເລີຍ, ຈົນຮອດຮຽນຈົບແລ້ວ. ພໍຮຽນຈົບແລ້ວກໍເລີຍແບບບໍ່ຢາກເຮັດວຽກປະຈຳ, ກໍເລີຍຢາກເຮັດທຸລະກິດເປັນຂອງຕົວເອງ, ກໍເລີຍເລີ່ມພັດທະນາທຸລະກິດມາເທື່ອລະໜ້ອຍ ເທື່ອລະໜ້ອຍ. ແລ້ວແຮງບັນດານໃຈທີ່ມາເປີດຮ້ານນີ້ ແຮງບັນດານໃຈມາຈາກຫຍັງ? ແຮງບັນດານໃຈໃນການເປີດຮ້ານກໍຄື ເວົ້າຫັ້ນແຫຼະເນາະ, ບໍ່ມັກເຮັດວຽກປະຈຳ, ມັກເປັນນາຍຕົວເອງ, ອີ່ຫຍັງມັນສະບາຍກ່ອນ. ແລ້ວມັນຮູ້ສຶກວ່າການຂາຍອອນລາຍ ຫຼືວ່າມີໜ້າຮ້ານ ມັນຈະແບບ ລາຍໄດ້ມັນຈະດີກ່ອນ, ເຫັນລາຍໄດ້ເປັນກອບເປັນກຳຫຼາຍຂຶ້ນນະ. ໂດຍ. ການເຮັດທຸລະກິດມີອຸປະສັກຫຼາຍບໍ່ທີ່ຜ່ານມາ? ສຳລັບອຸປະສັກໃນການຂາຍອອນລາຍກະມີຫຼາຍຢ່າງເລີຍ. ຍົກຕົວຢ່າງກໍຄື ຖ້າເຮົາຂາຍອອນລາຍແບບນີ້ເນາະ, ເນັ້ນໜັກກໍຄືຮ້ານເຮົາຈະເກັບປາຍທາງໃຫ້ລູກຄ້າ, ເກັບປາຍທາງ, ພໍເກັບປາຍທາງແລ້ວ ລູກຄ້າຈະບໍ່ໄປເອົາເຄື່ອງ. ອັນນີ້ຄືອຸປະສັກອັນແລກໆຂອງເຮົາເລີຍ. ແລ້ວມີວິທີແກ້ໄຂມັນແນວໃດ? ວິທີແກ້ໄຂກໍຄື ຕອນນັ້ນເຮົາອາດຈະນຳເອງ, ມັນອາດຈະບໍ່ທັນສຳລັບລູກຄ້າ, ບາງທີເຂົາເຈົ້າບໍ່ອ່ານແຊັດບໍ່ຫຍັງຫັ້ນນະ, ເຮົາກໍເລີຍເພີ່ມວິທີໂດຍການຈ້າງແອດມິນມາເພີ່ມ, ໂທນຳ ແຊັດນຳ ຕັ້ງແຕ່ມື້ເຄື່ອງຮອດ ແລ້ວກະບາສມື້ໜຶ່ງສອງມື້ ແລ້ວໂທອີກ ແລ້ວຈົນຮອດມື້ຕີກັບ. ວິທີນີ້ກໍຈະຊ່ອຍໄດ້ຫຼາຍຂຶ້ນ, ເຄື່ອງຕີກັບກໍຈະໜ້ອຍລົງປະມານ 1 ຫາ 2 ເປີເຊັນ. ມີໜ້າຮ້ານນີ້. ອໍ ສຳລັບຄຳແນະນຳສຳລັບຂ້າພະເຈົ້າເອງກໍຄື ຖ້າເຮົາມັກແບບໃດ, ມັກທຸລະກິດແບບໃດກໍຄືເຮັດໄປເລີຍ, ສຶກສາດີໆ ແລ້ວກໍເຮັດໄປເລີຍ, ລົງມືເຮັດໄປເລີຍ. ເຮົາຈະບໍ່ມີຄຳວ່າຜິດຫວັງ ຖ້າເຮົາສຶກສາດີແລ້ວ. ເຈົ້າ ແລະ ທັງໝົດນັ້ນກໍແມ່ນການໃຫ້ສຳພາດຕົວຈິງຂອງທ່ານນາງ ສິລິວັນ ມະນີວົງ. ຫວັງວ່າຈະເກີດແນວທາງໃຫ້ແກ່ຄົນລຸ້ນໃໝ່ທີ່ຢາກສ້າງທຸລະກິດຂອງຕົນໃຫ້ປະສົບຜົນສຳເລັດ. ຂ້າພະເຈົ້າ ຕະວົງ ແສງເດືອນ ລາຍງານຈາກສະຖານທີ່ບ້ານວຽງແກ້ວ. ຂໍຂອບໃຈ. ເຈົ້າ, ຂໍຂອບໃຈທາງຕ້ອມວົງ ແສງເດືອນ. ຖືວ່າການເຮັດທຸລະກິດໃນຍຸກສະໄໝນີ້ບໍ່ແມ່ນເລື່ອງງ່າຍກັນເລີຍ. ກ່ອນທີ່ເຮົາຈະເຮັດທຸລະກິດອັນໃດອັນໜຶ່ງໃຫ້ປະສົບຜົນສຳເລັດໄດ້ ກໍຕ້ອງໄດ້ພົບເຈີອຸປະສັກບັນຫາຢ່າງຫຼວງຫຼາຍ. ແຕ່ຖ້າເຮົາມີໃຈຮັກມັກໃນການເຮັດທຸລະກິດ ຫຼື ມັກໃນອາຊີບໃດໜຶ່ງ, ມີຄວາມຕັ້ງໃຈເຮັດແລ້ວ, ແນ່ນອນວ່າຈະປະສົບຜົນສຳເລັດ. ມາຮອດຕອນນີ້, ເວລາທາງລາຍການຂອງພວກເຮົາກໍໄດ້ໝົດລົງແລ້ວ. ຂ້າພະເຈົ້າ ລິນດາວັນ ມາໄລແສນ ພ້ອມດ້ວຍທີມງານມາດຖານ ຕ້ອງຂໍໂຕລາທ່ານຜູ້ຊົມໄປກ່ອນ. ສຳລັບມື້ນີ້, ສະບາຍດີ.